ຮົາຈະປືດຫາຄືໃບໄມ້ນີ້ທຸກຄົນ ນີ້ເດ້ນະ ເດ້ ໃບໄມ້ປົກໄວ້ທຸກຄົນເອີຍ. ໂອ້ ນີ້ ອັນນີ້ລະເຫັດດິນທຸກຄົນນີ້ ເຫັດອັນນີ້ກິນໄດ້ນະທຸກຄົນ ນີ້. ເອົາ ສະບາຍດີ FC ທຸກຄົນ ແລ້ວກະສະບາຍດີ FC ຝັ່ງໄທທຸກຄົນນະ ກຳລັງຕິດຕາມບ່າວທອງສີ. ມື້ນີ້ບ່າວທອງສີຢູ່ທີ່ບ້ານນາບໍ່ທຸກຄົນເອີຍ. ກະມື້ຄືນນີ້ເດີນທາງມາແຕ່ຈຸດສຸມຜາບັງມາ ກະເນື່ອງຈາກວ່າບໍ່ໄດ້ອັບເດດໃຫ້ທຸກຄົນເບິ່ງນະ ເນື່ອງຈາກວ່າຝົນຕົກທຸກຄົນເອີຍ. ມື້ນີ້ກະບ່າວທອງສີມີໂອກາດລົງມາໄຖນາຊ່ອຍເອື້ອຍທຸກຄົນນະ ກະປະມານອີກສອງມື້ ບ່າວທອງສີກະຊິເດີນທາງກັບເມືອຜາບັງຄືເກົ່າທຸກຄົນ. ມື້ນີ້ຊິໄປອັບເດດໄຖນາມື້ນີ້ທຸກຄົນເອີຍ. 3-4 ປີແລ້ວບ່າວທອງສີບໍ່ໄດ້ໄຖນາ ມື້ນີ້ຊິໄຖນາໃຫ້ທຸກຄົນເບິ່ງນະ ແລ້ວກະເຮົາຊິເລາະເບິ່ງຕາມວິຖີຊາວບ້ານຂອງພີ່ນ້ອງເຜົ່າຜູ້ໄທຢູ່ທີ່ບ້ານນາບໍ່ນຳກັນທຸກຄົນເອີຍ. ບ້ານນາບໍ່ນີ້ກະເປັນບ້ານໜຶ່ງທຸກຄົນເອີຍ ເປັນບ້ານຂອງຊົນເຜົ່າຜູ້ໄທນະ. ມື້ນີ້ບ່າວທອງສີຊິເຊັກເບິ່ງລົດໄຖກ່ອນນະ ມື້ນີ້ເຮົາຊິລົງໄຖນາທຸກຄົນເອີຍ. ກະປະມານ 2-3 ປີທີ່ບ່າວທອງສີບໍ່ໄດ້ຈັບລົດໄຖແລ້ວທຸກຄົນເອີຍ ກະເນື່ອງຈາກວ່າຢູ່ບ້ານແມ່ບ່າວທອງສີນັ້ນເຮັດໄຮ່ນະ ບໍ່ໄດ້ລົດໄຖ ແຕ່ວ່າມີແຕ່ຂັບໄປທຳມະດາຊື່ທຸກຄົນເອີຍ. ເຮົາກຽມເອົາເສື້ອຕີເຫຼັກໂດຍສະເພາະທຸກຄົນເອີຍ ເຊັກເບິ່ງນ້ຳມັນ ຫຼືວ່າເຊັກນັບແຕ່ນ້ຳນະ ໝໍ້ນ້ຳເຮົາເຊັກເບິ່ງ ເພາະວ່າເຮົາລົງໄປໄຖນານີ້ມັນເວົ້າບໍ່ໄດ້ທຸກຄົນເອີຍ. ປີໜຶ່ງເທື່ອດຽວ ເຮົາເຊັກເບິ່ງຄັກແນ່ນະ. ບາງຄອບຄົວເຂົາເຈົ້າກະໄປນາໝົດແລ້ວທຸກຄົນເອີຍ ບາງຄອບຄົວກະໄປຮັບຈ້າງ ເນື່ອງຈາກວ່າບາງຄອບຄົວກະນ້ຳຍັງບໍ່ທັນໄດ້ມີຕາມຕານານະທຸກຄົນເອີຍ. ບາງຄອບຄົວກະລົງດຳນາແລ້ວນະ ຊ່ວງນີ້ເປັນຊ່ວງລະດູ ຖືວ່າລົງນາແຫຼະ. ສ່ວນຫຼາຍຊາວເຜົ່າຜູ້ໄທເຮົານີ້ກະຄືເວົ້າແລ້ວທຸກຄົນເອີຍ ເຮັດນານະ ນ້ອຍນັກຈະໄດ້ເຮັດໄຮ່. ນີ້ ອັນນີ້ຄືເຮືອນພໍ່ຂອງບ່າວທອງສີແຕ່ສະໄໝກ່ອນໆ ແຕ່ຄາວນັ້ນທຸກຄົນເອີຍ ແຕ່ລຸ້ນບ່າວທອງສີຍັງນ້ອຍໆນະ ແຕ່ຊ່ວງນັ້ນມາ ເຮືອນມູນເຮືອນມັງຂອງພໍ່ຂອງບ່າວທອງສີທຸກຄົນ ພໍ່ແມ່ຂອງບ່າວທອງສີເອງທຸກຄົນ ທຸກຄົນນີ້ນະ. ອັນນີ້ຄືເຮືອນນ້ອງຊາຍຂອງບ່າວທອງສີເອງທຸກຄົນເອີຍ ໄປທຳງານຢູ່ໄທປະມານຢູ່ 4 ປີປາຍແລ້ວນະ ໄປທຳງານ ສອງຜົວເມຍໄປທຳງານຢູ່ໄທ ແລ້ວກະໄດ້ເງິນຄຳມາກະພາມາເຮັດເຮືອນນະທຸກຄົນ ກະຍັງມີແລ້ວເຮືອນນີ້ກະ ນີ້ກະຕົກຢູ່ປະມານຢູ່ລະດັບ 200 ແລ້ວທຸກຄົນເອີຍ ຕົກເປັນເງິນລາວລະດັບ 200 ລ້ານໄປແລ້ວ ກະມີກວ່າ. ອັນນີ້ຄືຫຼານບ່າວທອງສີເອງທຸກຄົນເອີຍ ອັນນີ້ລູກເອື້ອຍນະ ອັນນີ້ກະລູກນ້ອງຊາຍບ່າວທອງສີເອງ ຜູ້ທີ່ໄປທຳງານຢູ່ໄທນະ ລູກຊາຍນີ້ນະ ລູກຊາຍກົກໂຕນີ້. ເຮັດກິນເພື່ອນນີ້ ແມງອີ ແມງອີ ໂອ້ ຊື້ເອົາບໍ່? ຊື້ ຊື້ເອົາເນາະ. ໂອ້ ແມງອີທຸກຄົນເອີຍນະ ຊ່ວງນີ້ນີ້ຫຼາຍແມງອີ. ມະມ່ວງນີ້ປີນີ້ບອກເລີຍທຸກຄົນເອີຍ ຢູ່ລາວເຮົານີ້ ປູ້ ຢ່າວ່າປີນີ້ນີ້ເຍອະແຍະນະທຸກຄົນເອີຍ ຫຼາຍ. ນີ້ ອັນນີ້ຄືເຫັດເຜິ້ງທຸກຄົນເອີຍ ເຫັດເຜິ້ງແມ່ບ່າວທອງສີຊື້ເອົາທຸກຄົນເອີຍ. ນີ້ກະປະມານຢູ່ 20 ພັນເລີຍທຸກຄົນເອີຍ. ນີ້ 20 ພັນນະ ເຫັດເຜິ້ງອັນນີ້. ເຂດບ່າວທອງສີຢູ່ນີ້ກະພໍໄດ້ກິນນະ ເຫັດເຜິ້ງທຸກຄົນ. ງົວນີ້ແຖວເຂດບ້ານນາບໍ່ນີ້ບອກເລີຍທຸກຄົນເອີຍ ຕຸ້ຍຂະໜາດ ຕຸ້ຍໃຫຍ່ ເຂົາເຈົ້າລ້ຽງເອົາເດ້ທຸກຄົນເອີຍນະ ລ້ຽງເອົານີ້. ນີ້ ໂຕນີ້ຄືໃຫຍ່ກັນທຸກຄົນເອີຍ ມີແຕ່ມຸບໆເລີຍນະ. ຊ່ວງນີ້ເປັນຊ່ວງທີ່ຄືເວົ້າແຫຼະ ຍາມຝົນນະ ຫຍ້າມັນອອກຫຼາຍທຸກຄົນເອີຍ. ສ່ວນຫຼາຍແຕ່ເຊົ້າກະຊາວບ້ານນາບໍ່ເຂົາໄປດຳນາທຸກຄົນເອີຍ ແຕ່ 6 ໂມງນະ ເພາະວ່າເລັ່ງຊ່ວງນີ້ເປັນຊ່ວງທີ່ວ່າດຳນາ ເຂົາເຈົ້າບາງຄອບຄົວກະຈ້າງເອົາ ຈ້າງກະນ້ອຍນັກຄົນຈະໄປທຸກຄົນ ເນື່ອງຈາກວ່າເພິ່ນກະ ດຳນາເພີດຳນາມັນນະ ຊ່ວງນີ້ກະເພີກະໄລ່ຕາມນ້ຳທຸກຄົນເອີຍນະ ວ່າຊັ້ນຊະ ໄລ່ນ້ຳ ເພີຢ້ານນ້ຳແຫ້ງ. ໂຕ ທຸກຄົນ ອັນນີ້ຄືໝາກໄຟທຸກຄົນເອີຍ ໝາກໄຟນີ້ ໝາກໄຟເກີດຕາມທຳມະຊາດເດ້ນີ້ ແຕ່ວ່າເຂດບ້ານນາບໍ່ນີ້ຫຼາຍທຸກຄົນເອີຍນະ ແຕ່ວ່າມັນເປັນລົດຊາດສີສົ້ມໆນະທຸກຄົນເອີຍ ສີສົ້ມໆ ບາງອັນກະຫວານນະທຸກຄົນນະ ຂຶ້ນກັບແຕ່ລະກົກ. ເໝາະກັບການກິນໝີ່ທຸກຄົນເອີຍ.ເຮົາໄຖນາມື້ນີ້ສີ່ຄົນທຸກຄົນເອີຍ ເພີກະເມື່ອຍ ເນື່ອງຈາກວ່ານາບໍ່ມີນ້ຳທຸກຄົນເອີຍນະ ເຈົ້າຂອງນາເຂົາເຈົ້າບໍ່ທັນໄດ້ອັດນ້ຳທຸກຄົນເອີຍນະ ເລີຍມັນຕິດຕີນລົດ ເຮົາໄຖມັນຕິດ ໜຶ່ງມັນດິນດາທຸກຄົນເອີຍນະ ມັນເປັນດິນແດງ ດິນຕິດຫີນ ດິນດາ ວ່າງ່າຍໆຊະທຸກຄົນ ດິນດາດິນໂຄກ ຖ້າວ່ານ້ຳກະນ້ຳເລີຍ ກະໄຄແນ່ ຖ້າວ່າແຫ້ງກະແຫ້ງເລີຍ ມັນຈັ່ງມີຕິດຕີນລົດນະ. ເດ້ ອັນນັ້ນຄືຫຼານບ່າວທອງສີເອງທຸກຄົນ ສອງຄົນນະ ມາໄຖນາ ມື້ນີ້ກະບ່າວທອງສີມາໄຖຊ່ອຍ ເນື່ອງຈາກວ່າຫຼານບ່າວທອງສີກະເປັນດຳນ້ອຍນະ ໄຖນາ ແຕ່ວ່າແລ້ວຄັນນີ້ເພິ່ນຍັງບໍ່ເປັນປານໃດ ແລ້ວບ່າວທອງສີມາແນະນຳ ແລ້ວກະມາເບິ່ງນຳນະທຸກຄົນ. ມັນມືດຝົນແນ່ ເນື່ອງຈາກວ່າຝົນຈະຕົກທຸກຄົນເອີຍ ຄືວ່າແຫຼະ ຍາມມັນ ລະດູມັນໄດ໋ທຸກຄົນ ເດືອນ 6 ເດືອນ 7 ລະແມ່ນແຫຼະ ຍາມຝົນແນ່ນອນແຫຼະທຸກຄົນເອີຍ. ນີ້ ອັນນີ້ກະຄືເຄືອກອຍເດີທຸກຄົນເດີ ອັນນີ້ເຄືອກອຍນີ້ທຸກຄົນເອີຍນະ ເຂົາເຈົ້າຈະຂຸດເອົາໂຫມັນນະ ເອົາໂຫມັນ ໂຫມັນສ່ຳຂາກະໄດ້ທຸກຄົນ ອີກຕາມໂຫໃຫຍ່ ໂຫສ່ຳຕິບເຂົ້າກະມີນະ ຂຸດເອົາໄປແລ້ວແຫຼະ ເຂົາເຈົ້າເອົາໄປເຮັດກອຍ ໄປປາດ ປາດ ປາດ ຜານ ຜານແຊ່ນ້ຳເກີນະທຸກຄົນເອີຍນະ. ແຕ່ບ່າວທອງສີກະເຄີຍເຫັນແຕ່ແມ່ບ່າວທອງສີເຮັດໃຫ້ກິນ ແຕ່ວ່າບໍ່ເຄີຍເຫັນບ່ອນຕອນທີ່ເພິ່ນເຮັດຕະບິດຫັ້ນນະ. ເຮົາໄຖແລ້ວໄຮ່ນີ້ເຮົາຈະພັກຜ່ອນນະທຸກຄົນນະ ເນື່ອງຈາກວ່າອັນນີ້ກະ 11 ໂມງປາຍ 12 ໂມງຫຍັງແລ້ວ ເຮົາຈະກິນເຂົ້າແລ້ວ ແຕ່ລະຄົນກະເຮັດວຽກເມື່ອຍນະ ເນື່ອງຈາກວ່າໄຖນານີ້ບອກເລີຍທຸກຄົນນະ ເມື່ອຍນະ ເມື່ອຍຫຍັງ ເມື່ອຍມັນຕິດ ມັນບໍ່ໄດ້ນ້ຳທຸກຄົນເອີຍ ໜ້າດິນດາ ເມື່ອຍ. ຊາວບ້ານເພິ່ນກະມາຫາລ້ຽງງົວແຖມແຄມໄຮ່ແຄມນານະທຸກຄົນນະ. ນີ້ ມາເດີ ກິນເຂົ້າເດີ. ຖ້າກິນເຂົ້າແລ້ວເຮົາພັກຜ່ອນນະທຸກຄົນ ພັກຜ່ອນ ມາພັກຜ່ອນຕອນແລງປະມານ 1 ໂມງ 2 ໂມງ ເຮົາໄຖ ເນື່ອງຈາກວ່າເມື່ອຍ ມັນບໍ່ໄດ້ນ້ຳທຸກຄົນເອີຍ ດິນດາ. ຫຼັງຈາກບ່າວທອງສີກິນເຂົ້າແລ້ວກະຊິຍ່າງເລາະເບິ່ງຫາເຫັດແຖວໂຄກນີ້ທຸກຄົນເອີຍ ໄດ້ຍິນຊາວບ້ານເພິ່ນວ່າເຫັດເອາະນະ ເຫັດເຜາະ ເຫັດ ຫຼືວ່າເຫັດດິນ. ເອົ້າ ທຸກຄົນ ຫຼັງຈາກກິນເຂົ້າແລ້ວກະ ບ່າວທອງສີກະຊິຍ່າງເລາະຫາເຫັດຕາມແຄມນານະທຸກຄົນ. ໄດ້ຍິນຊາວບ້ານເພິ່ນວ່າເຫັດເຜາະ ເຫັດຖ່ານນະ ເຫັດລະໂງກ ກະຈັກຊິໄດ້ຫຼືບໍ່ ບ່າວທອງສີຊິຍ່າງເລາະເບິ່ງຕາມແຄມນານີ້ນະ. ສ່ວນຫຼາຍແຖວບ້ານນາບໍ່ນີ້ ສ່ວນຫຼາຍເປັນໂຄກທຸກຄົນເອີຍນະ ເປັນໂຄກ. ນີ້ມີກົກໄມ້ຈິກໄມ້ຮັງ ແຕ່ເຂດແຖວຈຸດຊຸມຜາບັງ ແຖວບ່າວທອງສີຢູ່ນີ້ ຈະບໍ່ມີເດ້ໄມ້ນີ້ທຸກຄົນເອີຍນະ ໄມ້ຈິກໄມ້ຮັງນີ້ມີໄດ້ທຸກຄົນເອີຍນະ ກັບເຫັດລະໂງກນີ້ ເຫັດລະໂງກ ເຫັດເຜາະນີ້ ເຂດນັ້ນນີ້ບໍ່ມີທຸກຄົນເອີຍ. ເຫັດຕາບນີ້ຈະມີຢູ່ນະ ເຫັດຕາບ ເຫັດເຜິ້ງ. ຍ່າງມາເກືອບ 30 ນາທີແລ້ວທຸກຄົນເອີຍ ກໍຍັງມີເຫັນເຫັດເຜາະດອກ. ເດ້ທຸກຄົນ ນີ້ຄືເຫັດ ເຫັດຂາວນະ ເຫັດ ນີ້ເຫັດດິນນະທຸກຄົນ ນີ້ ປ້າໂທ້ ນີ້ທຸກຄົນ ເຫັດຂາວທຸກຄົນ ນີ້ ນີ້ ໂອ້ໂທ້ ນະ ນີ້ ນີ້ ອັນນີ້ລະເຫັດດິນທຸກຄົນ ນີ້ ເຫັດອັນນີ້ກິນໄດ້ນະທຸກຄົນ ນີ້ ນີ້ທຸກຄົນ ເຮົາຈະປືດຫາຄືໃບໄມ້ນີ້ທຸກຄົນ ນີ້ເດ້ ນະ ເດ້ ໃບໄມ້ປົກໄວ້ທຸກຄົນເອີຍ. ໂອ້ ໂຕນີ້ໃກ້ຊິເນົ່າແລ້ວທຸກຄົນເອີຍ ຊິເນົ່າແລ້ວນະທຸກຄົນນະ. ຢູ່ແຖວເຂດນີ້ນີ້ ຫຍ້າໄມ້ແພກນີ້ຫຼາຍທຸກຄົນເອີຍນະ ເບິ່ງ ມີແຕ່ຫຍ້າໄມ້ແພກໄດ໋ທຸກຄົນ ນີ້ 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 ໂງ່ກໍກິນຄືກັນ ກິນກໍມັນກິນກັບທຳມະດາທຸກຄົນເອີຍ ໂງ່ກະນະ ໄມ້ອັນນີ້. ພໍໄດ້ນະທຸກຄົນນະ ພໍໄດ້. ພໍໄດ້ກິນທຸກຄົນເອີຍ ເຫັດດິນ ເຫັດດິນ. ເດ້ທຸກຄົນ ໄດ້ເຫັດດິນຢູ່ປະມານ 10 ດອກທຸກຄົນນະ. ບ່າວທອງສີກໍຊິຍ່າງຫາເລາະເມືອຖຽງນາເລີຍທຸກຄົນ ເນື່ອງຈາກວ່າເຮົາຄາເວນະ ກໍຄືໄຖນາທຸກຄົນເອີຍ. ບ່າວທອງສີຊິຍ່າງເລາະເມືອຖຽງນາທຸກຄົນເອີຍ ເນື່ອງຈາກວ່າເຮົາຍັງຄາໄຖນານະທຸກຄົນນະ. ເລາະເບິ່ງນຳກັນເລີຍນະ ວ່າຊິມີເຫັດຕໍ່ໄປບໍ່.